ສະບາຍດີ, ຂ້າພະເຈົ້າ ສົມສັກ ວັນນະວົງສີ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບກະດານ ຫຼືວ່າຄຸນປະໂຫຍດຂອງພລາສຕິກນັ້ນເອງ. ເຊິ່ງວ່າເຮົາຈະເຫັນກະດານຢູ່ແບບນີ້ໃນປັດຈຸບັນເນາະ, ກະດານສີຂາວທີ່ເຂົາເຈົ້ານຳໃຊ້ກັນຫຼາຍໆໃນປັດຈຸບັນ. ແຕ່ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບກະດານພລາສຕິກ. ເຊິ່ງວ່າກະດານພລາສຕິກນີ້ ເຮົາສາມາດນຳໃຊ້ໄດ້ຢ່າງງ່າຍດາຍ ແລະ ພົກພາໄປໃສມາໃສກໍສະດວກສະບາຍ. ເຊິ່ງວ່າໃນການເຮັດກະດານພລາສຕິກນີ້ ມັນກໍເປັນເລື່ອງງ່າຍ, ພຽງແຕ່ເຮົາມີພລາສຕິກແຜ່ນໜຶ່ງ ແລະ ສະກອດ ເຮົາກໍສາມາດເປັນກະດານໄດ້ແລ້ວ, ເຊິ່ງວ່າເອົາໄປຕິດກັບຝາ ແລະ ເອົາມາບິກເຟີດ ຫຼືວ່າມາກເກີມາຂຽນເປັນການແກ້ບົດຝຶກຫັດ ຫຼືວ່າເຮັດວຽກບ້ານນີ້ ກະສຳລັບຈະຂຽນງ່າຍແລ້ວ ຍັງສາມາດລຶບໄດ້ງ່າຍ ຄືທີ່ທ່ານເຫັນເນາະ, ສາມາດລຶບໄດ້ຢ່າງງ່າຍດາຍເລີຍ. ເຮົາບໍ່ຈຳເປັນຕ້ອງວ່າຈະໄດ້ລຶບຍາກຄືກະດານອື່ນໆ. ນີ້ເຮົາກໍສັງເກດເຫັນແລ້ວວ່າພລາສຕິກມີຄຸນປະໂຫຍດຫຼາຍ ເຊິ່ງສາມາດນຳໄປໃຊ້ໃນຊີວິດປະຈຳວັນໄດ້. ຂໍຂອບໃຈ.